ບາຍດີພໍ່ແມ່ພີ່ນ້ອງ ມື້ນີ້ເນາະ ຫຼັງຈາກຫ່າງຫາຍໄປຫຼາຍມື້ ມື້ນີ້ມາຊົມບັນຍາກາດລົມເຢັນໆໃນທົ່ງນາເນາະ ອາກາດດີຂະໜາດ ລົມ ເບິ່ງລົມ ລົມເຢັນຂະໜາດ ເຂົ້າກຳລັງງາມເນາະທຸກຄົນ ນີ້ ຄິດຮອດບ້ານເລີຍ ເຫັນວ່າຊີ້ ເຫັນດີ ອາກາດສວຍໆ ທາງພຸ້ນເປັນສວນໝາກພ້າວເນາະ ສວນໝາກພ້າວເຂົາ ທົ່ງນາກວ້າງໄກ ມື້ນີ້ລົມດີ ເຢັນດີ ມີຕຳບັກຫຸ່ງເດ້ເນາະ ແຊບໆ ມາຕັງກິນໃນນີ້ ຄືຊິຄັກ ແບບອາກາດມັນດີ ແລ້ວຊິມີປາຂ້ອນ ເຂົ້າກຳລັງງາມ ນ້ຳໃສເຢັນ ນີ້ ແຕ່ບໍ່ມີຜັກແວ່ນເນາະແຖວນີ້ ຜັກກະແຍງນາກໍບໍ່ມີ ນີ້ຄືບ້ານເຮົາ ຮອຍຕີນເຂົາລົງໄປຢຽບໄປຫຍັງນະ ອາດຊິໄປຍ່ຽວກົບຍ່ຽວຂຽດລະມັ້ງ ນີ້ ລົມເຢັນໆ ມີຕົ້ນຂ່າດ້ວຍ ຂ່າຫຼາຍເດ້ ໜ້າຊິມີປານະຢູ່ໃນນີ້ ມີຮວກ ມີຊິວ ມີລູກຮວກເດ້ເນາະ ມີຮວກກົບນີ້ຄັກໂລດ ອາກາດທົ່ງນາເຢັນ. ເຢັນຈັງເລີຍ ແຕ່ວ່າມີ ໜ້າຊິມີຮວກ ມີລູກອອດ ໂອ້ຍ ເຢັນຈັງເລີຍ. ມີໝາກຫອຍ ມີໝາກຫອຍ ນີ້ໝາກຫອຍ ຫອຍເຊີຣີນີ້ ນີ້ ຫອຍເຊີຣີ ຖ້າເປັນຫອຍນານີ້ຊິເກັບເອົາເມືອ ຫອຍເຊີຣີໄມ່ເອົາ ກິນແລ້ວແສບທ້ອງ. ປາດ ນີ້ຫອຍຫຼາຍເລີຍ ປາດ ຫອຍເຕັມເລີຍ ແຕ່ເປັນຫອຍເຊີຣີ ໜ່ວຍຫອຍຂີ້ກະຕ່າຍນະ ຕ້ອງຫອຍຂີ້ກະຕ່າຍນີ້ເອົາ ລົມເຢັນດີ ລົມເຢັນໆ ມີປາ ມີປາ ມີປາ. ອາກາດໂຄດດີ ຍ່າງເມືອກ່ອນ ໜ້າຊິມີຜັກແວ່ນເນາະ ຫຼາຍໆ ກໍຄືຢູ່ບ້ານນະ ຜັກແວ່ນບໍ່ອຶດດອກ ຜັກແວ່ນ ຜັກກະແຍງນາ ແຕ່ວ່າຢູ່ນີ້ບໍ່ມີເນາະ ໝາກຫອຍ ໝາກຫອຍເຊີຣີ ນີ້ຫອຍຈູບກໍມີ ຫອຍຫຍັງວະ ໂອ້ ຫອຍເຊີຣີ ຄິດວ່າຫອຍຈູບ ດີໃຈເບິດ. ນີ້ເບິ່ງນີ້ມີຂົວ ຂົວຂ້າມໄປຝັ່ງນັ້ນ ໄຂ່ຫອຍເຊີຣີເຕັມເລີຍ. ນີ້ ຕະວັງ ຕະວັງ. ແມ່ນ ກັບມາແຕ່ໄປເລາະ ເຮົາກໍຊິມາແກງຈືດເນາະ ແກງຈືດໜໍ່ໄມ້ງ່າຍໆ. ອັນນີ້ໝູທີ່ເຮົາໄປລວກລຽບຮ້ອຍເນາະ ລວກເອົາ ຕົ້ມນ້ຳເດືອດໆ ແລ້ວເອົາລົງໄປລວກ ໃຫ້ລ້າງນ້ຳຄາວມັນອອກ. ມີເຄື່ອງໃສ່ກໍມີຮາກຜັກຊີ ກະທຽມ ແລ້ວກໍອັນນີ້ເຫັດຫອມເນາະ ເຫັດຫອມໃສ່ບໍ່ຫຼາຍ ເພາະວ່າບໍ່ມັກກິນ. ໂອເຄ ມາດັບຄາວ ເຮົາກໍເທໃສ່ເລີຍ. ນ້ຳເຮົາກໍເລີ່ມຮ້ອນໄດ້ໜຶ່ງລະ. ນີ້ ກະທຽມກໍສາມຫົວ ຮາກຜັກຊີສີ່ລາກ ແລ້ວກໍເຫັດຫອມໜຶ່ງ ໃສ່ໜໍ່ໄມ້ຈັ່ງຊີ້ ຂະໜໍ່ໜຶ່ງກ້ອນເນາະ ເຮົາໃສ່ໄປ. ນີ້ໜໍ່ໄມ້ເຮົາຕົ້ມໄວ້ແຕ່ເຫິງລະ ຕົ້ມໄວ້ຕັ້ງແຕ່ວັນເສົາ ແຕ່ມື້ວານ. ເຮົາກະເທໃສ່ນຳກັນເລີຍ ເພາະວ່າໜໍ່ໄມ້ຂ້ອຍລວກເອົາແບບບໍ່ໄດ້ຈືດນະ ເຮົາກໍສາມາດເທລົງໄປນຳໄດ້ເລີຍນະ. ມັນຊິຕຸນກັບໝູແບບເປື່ອຍໆ ໜໍ່ໄມ້ເຮົາກໍຊິນຸ້ມ. ເຄື່ອງປຸງເຮົາກໍງ່າຍໆນະ ໃສ່ລົດດີລົງໄປ ເພາະວ່າຂ້ອຍໃສ່ຂະໜໍ່ກ້ອນໄດ້ເນາະ ກ້ອນໜຶ່ງ ເຮົາກໍຊິປຸງບໍ່ຫຼາຍນະ ມັນກໍຊິເຂັ້ມຂຸ້ນແລ້ວ. ຕາມດ້ວຍຊີອິ້ວ ຊີອິ້ວຂາວລົງໄປ. ສ່ຳນີ້ກໍພໍເນາະ ບັດຕອນມັນສຸກແລ້ວຄ່ອຍມາຊິມເບິ່ງວ່າມັນເປັນຈັ່ງໃດນະ. ແກງຈືດງ່າຍໆ ແບບ ເພາະວ່າຊ່ວງນີ້ກິນແຕ່ຈືດໆ ເຮົາເປັນໂລກກະເພາະເນາະ ກິນເຜັດບໍ່ໄດ້. ແຕ່ຖາມວ່າໜໍ່ໄມ້ນີ້ຜິດບໍ່ ກໍຜິດ ແຕ່ວ່າເຮົາບໍ່ໄດ້ໄປແກງນະ ເຮົາມາໃສ່ແກງຈືດເອົາເນາະ. ດຽວປິດຝາໄວ້ ດຽວມັນຟົດ ດຽວຄ່ອຍມາເບິ່ງອີກລອບໜຶ່ງ. ຕະແດງ ແກງຈືດເຮົາສຸກແລ້ວເນາະ ເຮົາກໍຊິໂລຍດ້ວຍຜັກຊີ ຕົ້ນຫອມຜັກຊີນະ ທີ່ເຮົາຊອຍໄວ້ ເຮົາກໍໂຮຍໜ້າມັນແຊບໆ. ຂ້ອຍເປັນຄົນທີ່ມັກກິນຕົ້ນຫອມຜັກຊີສຸດໆ ກໍເລີຍໃສ່ຫຼາຍແດ່ຈັກໜ້ອຍເນາະ. ນີ້ໜ້າຕາເປັນຈັ່ງໃດ ເປັນຕາແຊບບໍ່? ນີ້ກະດູກໝູເຮົາກໍເປື່ອຍໄດ້ທີ່ນະ ໜໍ່ໄມ້ກໍຈືດຮຽບຮ້ອຍ. ຕຸນໄວ້ດົນເຕີບ ປະມານເຄິ່ງຊົ່ວໂມງ ຫຼືວ່າຕົ້ມນານກວ່ານັ້ນກໍໄດ້ນະ ແຕ່ຂ້ອຍສຸກແລ້ວ ພໍແລ້ວ. ປິດແກັສ ມາເດີ ກິນເຂົ້ານຳກັນ. ເຂົ້າຕົ້ມແບບນຸ້ມໆ ມາກິນກັບແກງຈືດໜໍ່ໄມ້ ແຊບໆ.